ປັບ ລຽບຮ້ອຍພີ່ນ້ອງ. ບັນຍາກາດຍາມເຊົ້າມາພ້ອມນີ້ ແມ່ເຖົ້າກໍອຸ້ມຫຼານ ຈະແຊບແທ້. ປຸ້ນແມງດາກັບນ້ຳຕົ້ມ ມາເດີ ກິນເຂົ້າເດີ. ແຈ່ວແມງດາ ໄດ້ມາແຕ່ໃສ ສາວແພມ ແຈ່ວແມງດານະ? ງົມເອົາຫັ້ນນະ. ຮຶບ ທັກທາຍສະບາຍດີ FC ທຸກຄົນ ທັກທາຍຍາມເຊົ້າໆ ບັນຍາກາດຍາມເຊົ້າໆ ຢູ່ໄຮ່ຢູ່ນາເນາະ. ນີ້ແຫຼະ ຊາວນາເຂົາເຈົ້າກຳລັງລົງປັກດຳ ລາວໄຖແຕ່ເຊົ້າເລີຍນະທຸກຄົນນີ້ນະ. ຊິແລ້ວເດ້ ສ່ຳຕະກ້າເລີຍເນາະ. ໂອ້ ກ້າລາວບັກຫຼາຍໆນີ້ທຸກຄົນເອີຍ ດຳສອງເທົ່າເດ້ນີ້ກະ. ລູກເຕົ້າໄປຫາເຮັດວຽກເຮັດງານ ພໍໄດ້ກຸ້ມເຂົ້າ ບໍ່ກຸ້ມພໍ່ແມ່ນີ້ແຫຼະພີ່ນ້ອງ. ເຕັມຮ້ອຍກ້ອນໜຶ່ງຄ່າສຳພາດ. ແກ້ເຊີເລີຍນະ ລາວເຮັດພຸ້ນນະ ໂອ້. ຈັກຕອນໃດລາວນຸ່ງເຊີນະ ຊິແມ່ນຕອນຍາມໜາວນະທຸກຄົນນະ. ເຂົ້າກ້າງາມຂະໜາດ ຜູ້ທາງນັ້ນກະສອງຄົນຄືກັນນະ ສ່ຳຕະກ້າອີກນະກະ ຊິແມ່ນສ່ຳຕະກ້າບໍ່ຈັກພີ່ນ້ອງເອີຍ. ຝົນກະຕົກ ຕົກກະທັງໂນ້ນລະບໍ່ໄດ້ນະທຸກຄົນ ຕ້ອງໄດ້ດູດໃສ່. ຝົນນະຕົກດີຢູ່ ແຕ່ມັນທາງເທິງມັນຍັງບໍ່ໄດ້ ບາງບ່ອນຍັງບໍ່ທັນໄດ້ດຳໄດ໋ ແຖວເມືອງອາດສະພອນນີ້ທຸກຄົນ. ອັນນີ້ກະທາງບ້ານນ້ຳມະເກີໃນສະໜາມເນາະ ເຂົາດຳແລ້ວນີ້ ຍາມເຊົ້າໆ ລົງແຕ່ເຊົ້າ ຊິຊອດນາໜຶ່ງແລ້ວເດ້ທຸກຄົນເດ້. ນາທີສອງກຳລັງຊິຊອດ ຫຼັງຈາກໄຖຄາດແລ້ວ ແລ້ວກະ ຜູ້ ສາວແພັດກຳລັງຫຼົກກ້າແຕ່ເຊົ້ານະ ສາວແພັດນະທຸກຄົນ. ໂຫ ໂອ້ ເປັນຕາແຊບແທ້ນະ. ໂຫ ມາກະແລ່ນລັດເລີຍທຸກຄົນ. ປ້າ ໄດ້ສັງເດ້ ສາວແພັມ ສາວແພັດນີ້. ແນວກິນມື້ເຊົ້າພີ່ນ້ອງເອີຍ ສາວແພັດນີ້ລາວລົງແຕ່ເຊົ້າໆພຸ້ນນະ ລົງຫຼົກກ້າແຕ່ເຊົ້າໆພຸ້ນນະ. ເຮົາກະສວາຍແລ້ວຈັ່ງໄດ້ມາເນາະ. ໂອ້ຍ ຊິຄວ່ຳຊຳແລ້ວ ສາວແພັມມາຍໍນີ້ ແມ່ນແທ້ນີ້ພີ່ນ້ອງເອີຍ. ໄດ້ພຽງເດ້ກິນຍາມເຊົ້າໆເນາະ. ນີ້ແຫຼະ ຜູ້ເລີຄິດຮອດບ້ານຢູ່ບ່ອນອື່ນບ່ອນໄກພີ່ນ້ອງ ທັງພາຍໃນ ແລະ ຕ່າງປະເທດເນາະ. ບັນຍາກາດຍາມເຊົ້າມາພ້ອມນີ້ ແມ່ເຖົ້າກໍອຸ້ມຫຼານມາກິນເຂົ້າທຸກຄົນ. ໄດ້ຊັກສາວແພັມກິນເຂົ້ານະ ປໍ ເປັນຕາແຊບແທ້. ປຸ້ນແມງດາກັບໜໍ່ໄມ້ຕົ້ມ ປຸ້ນແມງດາກັບໜໍ່ໄມ້ຕົ້ມ. ໂອ້ ໂອ້ຍ ບໍ່ໄດ້ໄຂ່ ເພິ່ນບໍ່ນັ່ງ ຕາຄັກແທ້. ບໍ່ ບໍ່ມີ ກິນຢູ່ເຊີເລີກໍໄດ້ບໍ່ນີ້ ສາວແພັມ? ໄດ້ ກິນຢູ່ນີ້ແຫຼະ. ມາ ມາ ສາວແພັດ ຫຼົກກ້ານະ ປະຊະກ່ອນນີ້ ເຂົ້າມາແລ້ວນີ້ ແນ່ຊິໄດ້ຢູ່ໄດ້ກິນ. ມາກໍພໍມາລໍຖ້າຢູ່ພີ່ນ້ອງເອີຍ ໂອ້ຍເນາະ. ມາຊິໂຄມພາເຂົ້າເລີຍທຸກຄົນເອີຍ ຊິໄດ້ກິນຢູ່ບໍ່? ເນາະ ໄລ່ຫຼັງຍາບໆ ທຸກຄົນເອີຍ. ຫັ້ນມັນຈໍນະ ລາວຍ້າຍພີ່ນ້ອງ. ໂຫ ກິນຢູ່ແຈນີ້ແຫຼະ ມັນຈັ່ງງ່າຍເນາະ ສາວແພັມເນາະ. ໂອ້ ງ່າຍບໍ່ວ່ານີ້ ບໍ່ມີນຳບໍ່? ໝົດເນາະ ສາວແພັມເນາະ ຍ້າຍໄປຍ້າຍມາຢູ່ ເຮັດກະໂຕກເພິ່ນນີ້ ມາຊິເລແຈ່ວແມງດາເພິ່ນເລີຍນະທຸກຄົນນະ. ໂອ້ ໂອ້ ແນວກິນ ແນວກິນສາວແພັມ ສາວແພັດທຸກຄົນ ແນວບຳລຸງ ນັ້ນກໍຄືປົ່ນແມງດາ ປົ່ນແມງດາກັບໜໍ່ໄມ້ຕົ້ມນີ້ທຸກຄົນ. ເອົາມາແຕ່ໃສໜໍ່ໄມ້ຕົ້ມນະ ສາວແພັມ? ໄປຫາ ໄປຫາເອົາ. ນີ້ ທັງອັນເນາະນີ້ກະມາຖ້າຢູ່ໄດ໋ນີ້ພີ່ນ້ອງ ສອງພາຂ້າງນີ້ພຸ້ນ ໝາສອງພາຂ້າງນີ້ທຸກຄົນ ໝາສອງພາຂ້າງນີ້ທຸກຄົນນະ ຖ້າກິນຢູ່ເດ້ ລໍຖ້າຢູ່ເດ້. ໝານະກະໄດ້ຈົບຂະໜາດ ແກ້ງຫາງດອງແດງດອງແດງຢູ່ທຸກຄົນພຸ້ນ ໄປແລ່ນໄປລັດອີກນະ. ບັນຍາກາດ ຫຼານກິນຫຍັງຫຼານນະ? ບໍ່ ໂອ້ຍ ໝາຊິເຂົ້າແລ້ວ ສາວແພັດ ສາວແພັມ ຊິໄດ້ກິນຢູ່ບໍ່? ໂອ້ ລືມຕິບເຂົ້າພີ່ນ້ອງ ເອົາລົງມານຳຫຼັງເນາະ. ນີ້ບັນຍາກາດ ຜູ້ເລີໄປເຮັດງານຢູ່ຕ່າງປະເທດເນາະ ຫຼືວ່າຄິດຮອດບ້ານ ຄິດຮອດຊ່ອງ. ນີ້ແຫຼະວິຖີຊາວໄຮ່ຊາວນາ ລົງມາແຕ່ເຊົ້າພຸ້ນໄດ໋ ສາວແພັດພີ່ນ້ອງເອີຍ ລົງມາແຕ່ເຊົ້າພຸ້ນ ແລ້ວກະ ເອີ້ນ FC ກິນເຂົ້າໄດ້ ສາວແພັດ ສາວແພມ. ມາເດີ ກິນເຂົ້າເດີ. ກິນເຂົ້າເດີ ນຳສາວແພັດ ສາວແພມນີ້ ພີ່ນ້ອງ. ໝາກໍລໍຖ້າຢູ່ໄດ໋ພີ່ນ້ອງ ບັນຍາກາດດີໆ. ໂອ້ ຫຼານກໍພໍຫຼານເຍີະ ແຈ່ວແມງດາ ໄດ້ມາແຕ່ໃສ ສາວແພມ ແຈ່ວແມງດານະ? ງົມເອົາຢູ່ຫັ້ນນະ. ງົມເອົາຢູ່ຫັ້ນນະ. ໂອ້ ເປັນຕາຄັກແທ້ເນາະ. ໂຊກດີມື້ນີ້ກໍພີ່ນ້ອງເອີຍ ໄດ້ບັນຍາກາດດີໆ. ເອົາຈົນຢຸດລົນຈົນແລ້ວ ກັບເຖົ້າກໍບໍ່ໄດ້ກິນຄ່ຳຊື່ໆມື້ນີ້. ມັນເປັນແນວນັ້ນບໍ່? ຈັບຢືນນັ່ງແບບນັ້ນ. ແຊບໆ ພີ່ນ້ອງເອີຍ ຊຸດເຄື່ອງແບບການເຮັດໄຮ່ເຮັດນານີ້. ເອົາລະມາ. ແຊບບໍ່ອີ່ຫຼ້າ ນ້ຳພຸ ສະບາຍຄ່ຳ ກິນຫຍັງນະ ກັບຊີ້ນບໍ່ເພິ່ນນະ? ເອົາ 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 ໂອ້ຍ ຢ່າພາ. ນາງເສືອຊິກິນແລ້ວພີ່ນ້ອງເອີຍ. ຈັບອັນໜໍ່ໄມ້ຕົ້ມບັກໃຫຍ່ເນາະ ນ້ອງນ້ຳພຸເພິ່ນ. ໂອ້ ເປັນຕາແຊບເດີພີ່ນ້ອງ. ເຮົາກໍຊິໄດ້ກິນນຳເພິ່ນກ່ອນ ອົດບໍ່ໄດ້ແລ້ວພີ່ນ້ອງເອີຍ. ຢາກເນາະ ບໍ່ໄດ້ໃສ່ຊ່ຳບໍ່ຈັກ. ກິນບໍ່ຈັກບາດນີ້. ໂອ້ຍເນາະ ບັງເອີນແທ້ໆ ມັນຖືມາຊ້ຳ. ໂອ້ ຖົງ ນີ້ລະບັນຍາກາດ ຜູ້ໃດຄິດຮອດບ້ານຄິດຮອດຊ່ອງ ແມງດາກະມີໄລຍະໄດ້ ລົກກາໄປຊື້ກະໄດ້ເດ້ ແມງດານີ້ ໜ້າສາວແພມສາວແພັດນີ້ທຸກຄົນ. ມັນມາໄຂ່ເຊີແຖວນີ້ເນາະ ມັນເປັນດິນປອດສານເຄມີນະ. ໂງ່ ໂງ່ ມັນມານອນແຖວນີ້ແຫຼະ ໜ້າສາວແພມສາວແພັດ. ເຮັດເຮືອກາລາວທາງຫຼັງນີ້ງາມຂະໜາດທຸກຄົນ ກາເຂົ້າງັນເລີເດີທຸກຄົນເດີ. ຜູ້ໃດຢາກໄດ້ເນາະ ມາເອົາໂລດນີ້ ໜ້າສາວແພມສາວແພັດນີ້ເນາະ ທາງອັນ ຄືບ້ານສົມໂຮງເດີທຸກຄົນ. ໂອ້ ໂອ້ ຕົກຊະໄດ໋. ໄດ້ກິນໜໍ່ໄມ້ໄປແລ້ວຫຼານນະ ນ້ອງນ້ຳພຸເພິ່ນພີ່ນ້ອງ ແລ່ນຫຼິ້ນເຕັ້ນດອງໆຢູ່ນະ. ບັນຍາກາດນີ້ແຫຼະພີ່ນ້ອງເອີຍ. ໂອ້ ຍາມເຊົ້າໆ ມາກິນອັນນີ້ຄູ່ມື້ບໍ່ສາວແພັດ? ບາງມື້ກໍບໍ່ໄດ້ກິນບໍ່? ບາງມື້ກໍບໍ່ໄດ້ກິນ. ໂອ້ ສາວແພມແຮ່ງຫ້າວຊະແລ້ວ ເພິ່ນເຮັດຢູ່ເຮັດກິນ ອີ່ແມ່ກໍເກີເປັດເກີໄກ່ ເຖິກຢູ່ຍາມມື້ເຊົ້າພຸ້ນໄດ໋. ມາເຫັນແບບນີ້ກໍຄືເຫັນບັນຍາກາດເກົ່າໆ ຄາວຍັງນ້ອຍທຸກຄົນເນາະ. ອີ່ແມ່ໜຶ້ງເຂົ້າເປົ່າໄຟແລ້ວກໍລົງມາແລ້ວ ຂອງທ່າແລ້ວ ຢາກກິນ ຫິວເຂົ້າເນາະ. ແມ່ກິນໄດ້ຫຼືໄມ້ລະມະ? ແດດຂຶ້ນມາແລ້ວບາດນີ້ສາວແພັດ. ກິນເຂົ້າຄາຄັນແທນາ ລູກຊາວໄຮ່ຊາວນາ ລູກຊາວບ້ານຫຼານຊາວນາ ພີ່ນ້ອງ ຫຼັງສູ່ຟ້າໜ້າສູ່ແດດ. ຊອບໝໍກແກ່ຫຼືໄມ້? ໃຜມາເປັນເຂີຍທາງອັດສະພອນນີ້ ຊ່ວງນີ້ບໍ່ມີຄ່າດອງ ມີຄ່າດອງ ເນື່ອງຈາກເຮັດນາໃຫ້ແລ້ວກ່ອນເນາະ ເອົາເປັນຄ່າດອງແລ້ວໝາຍໄວ້. ແຊບບໍ່ສາວແພມ? ແຊບ. ໂອ້ ເປັນຕາແຊບເດີພີ່ນ້ອງ ແຈ່ວແມງດານະ ເຫັນຮອດຕີນມັນນະ ແມງດານະ. ສົດໆເນາະ ໄດ້ໂຕມື້ນີ້ນະ ປົ່ນນະ ສາມ ສາມໂຕ. ເຊີນ້ຳຕ້ອງລ້າງຢູ່ກໍແລ້ວເນາະ ໃສ່ນ້ຳບໍ່ຫຼາຍຍາມນີ້. ໄດ້ຈັກມັດສາວແພັດລົງເຊົ້ານີ້ນະ? 10 ມັດບໍ່? ຈັກມັດເກາະ? 10 ມັດ ເກັ່ງເນາະ ເຈົ້າລົກເນາະ. ໂອ້ ສາຍຢືນນະພີ່ນ້ອງ ລົກກາ. ໄດ້ແຕ່ບໍ່ກິນຂະໜົມນະ. ຫຍັບເຂົ້າມາ ຫຍັບເຂົ້າມາພີ້ນ້ຳພຸ ຫຍັບເຂົ້າ ຫຍັບເຂົ້າມາພີ້ ຫຍັບເຂົ້າມາຫາແມ່ເຖົ້າພີ້ ຫຍັບເຂົ້າມາ ຫຍັບເຂົ້າມານ້ຳພຸ ຫຍັບເຂົ້າມາຫາແມ່ເຖົ້າພີ້ ຫຍັບເຂົ້າມາ ຮະ ເລາະທ່າຢູ່ເດ້ພີ່ນ້ອງ ເລາະທ່າກິນຢູ່ ໝານ້ອຍເພິ່ນກໍໄດ້. ນີ້ລະບັນຍາກາດ ຈັກໜ້ອຍກໍລົງໄປດຳນານີ້ທຸກຄົນເອີຍນະ ສາວແພມ ສາວແພດ ສາວໂສດ ສາວຜູ້ໄທ ເມືອງອັດສະພອນທຸກຄົນ. ອີ່ມແລ້ວ ອີ່ມແລ້ວ. ຍັງຍ່ຽວພ້ອມນະຫຼານກະ ໄຄມັນບໍ່ຂີ້ໃຊ່ເນາະ. ຂີ້ແລ້ວ ມານີ້ ມານີ້ ເອີຍ. ໝາກໍຊິເຂົ້າກະໂຕກແລ້ວທຸກຄົນເລີຍ ພ້ອມ ໂອ້ຍເນາະ ໝາກໍໄດ້ ບໍ່ທັນໄດ້ເກີບໍ່ສາວແພດ ໝາເຈົ້ານີ້ ຍັງ ຍັງຢູ່. ມານີ້ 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 ເຮັດເປັນນະ. ແດດແລ້ວ ສອງສາວກິນເຂົ້າກັບພີ່ນ້ອງຜູ້ ໝາກໍເລຍພ້ອມ ໂອ້ຍ ຊິແມ່ນເໝາະກັນ ບໍ່ມີຄູ່ເນາະ ມີແຕ່ໝານີ້ແຫຼະພີ່ນ້ອງເອີຍ. ກິນເຂົ້າແລ້ວໄປໃສສາວແພມ ສາວແພດ? ດຳນາ ດຳນາມື້ນີ້. ໂອ້ ຕິດຕາມຊົມໄປນຳກັນພີ່ນ້ອງເນາະ ນີ້ຄືບັນຍາກາດໃນຊົນນະບົດຂອງຊົນເຜົ່າຜູ້ໄທນະ ລົງແຕ່ເຊົ້າແຕ່ສ່ຽວ ແລ້ວກະແມ່ເຮັດກິນແລ້ວ ແລ້ວກະລົງມາເສີບ ລົງມາກິນ ໄດ້ຫຍັງກະກິນໄປ ມີພິກກິນພິກ ມີເກືອກິນເກືອ ແລ້ວກະແຈ່ວແມງດາ ຈ້ຳແຈ່ວໜໍ່ໄມ້ຕົ້ມນະທຸກຄົນນະ ແຊບໆນຳກັນເນາະ. ແລ້ວກະເລີ່ມເຂົ້າສູ່ປັກດຳເຂົ້ານາປີແລ້ວນະ ນາສາວແພມ ສາວແພດ. ເກັບໄວ້ຢ່າງລຸ່ມ ຫຼັງຈາກກິນເຂົ້າເຊົ້າແລ້ວເນາະ ສາວແພມ ຫຼື ສາວແພດ ເຈົ້າກະຫາບກ້າໄປດຳນາແຫຼະທຸກຄົນ. ເອີ ນາກະບັກໃຫຍ່ ທາງນັ້ນເຂົາເຈົ້າລົງແຕ່ເຊົ້າແຕ່ສ່ຽວນະ ສອງເທົ່ານະ ຈະແລ້ວແລ້ວທຸກຄົນ. ສ່ຳຕະກ້າແລ້ວນະ ຄວາມຂະຫຍັນ ຄວາມດຸ ນອນນາ ກາງຄືນມາກໍຫາການຕັກແຕນ ການກົບ ການຂຽດມາກິນ ການແມງດາ ສອງເທົ່າເທົ່ານັ້ນ. ເຮົາບໍ່ໄດ້ຊູນອນນາ ເຮົາບໍ່ໄດ້ໂອກາດ ບໍ່ມີເວລາແລ້ວພີ່ນ້ອງເອີຍ. ໄປ ຖ່າຍທອດວິຖີຊີວິດຊາວໄຮ່ຊາວນາໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມນຳກັນເນາະ. ນີ້ແຫຼະບັນຍາກາດຊີວິດປະຈຳວັນຊ່ວງລະດູການດຳນາປີ. ເຮັດຈັ່ງໃດສາວແພັດນັ້ນ? ໂອ້ໂທ້ ຊ່າງໜັກແທ້ສາວແພັດ. ມັດໃຫຍ່ເນາະ ກາແຖວນີ້ມັດໃຫຍ່ແທ້ ຊົນເຜົ່າຜູ້ໄທແຖວນີ້ພີ່ນ້ອງເອີຍ. ມັນບໍ່ເຄິ່ງກັນນີ້ ໂຕນີ້ ໂຕນີ້ ມັນຈະປີນ. ຮຶບ ຂະໜາດເບິ່ງລະສາມມັດເນາະ ສາວແພັດ. ໂອ້ ໄຄແຕ່ເຮືອນນາລາວຢູ່ໃກ້ນະທຸກຄົນນະ ເນາະ. ຕອນນີ້ກໍ 6 ໂມງປາຍພໍດີທຸກຄົນ ຫຼັງຈາກກິນເຂົ້າເຊົ້າແລ້ວນະ ມາເບິ່ງສາວໆ ມັກດຳເຂົ້ານາປີເນາະ. ໜ້າແລ້ງຈະເຮັດບໍ່ໄດ້ແຖວນີ້ພີ່ນ້ອງ ອາໄສຝົນ ຟ້າຝົນຍົນລະທາໂຍດລົງມາເຮີຈຶ່ງໄດ້ດຳ. ແຕ່ວ່າໜ້າສາວແພ້ມສາວແພັດນີ້ມັນໄດ້ນຳກ່ອນໝູ່ ເກືອບວ່າທຸກປີນະ ທີ່ມາເຫັນນີ້ເນາະ ໄດ້ຄູ່ປີຕະຫຼອດເລີຍພີ່ນ້ອງ. ພໍ່ເປັນຜູ້ໄຖຄາດ ກະດຳສອງສາວຊຸເພິ່ນ ແມ່ເຖົ້າເພິ່ນເພີຊິແລ້ວເວະແລ້ວງານ ເອົາຫຼານກິນເນາະ ກິນນົມ ເຮັດສົ້ມນົມໃຫ້ຫຼານອີ່ຫຍັງຕ່າງໆ. ໂອ້ ມື້ຕໍ່ໄປນີ້ເຮີລົດໄຖຈອດນີ້ແຫຼະນີ້ເນາະ ສາວແພັດ ໃຫຍ່ອີ່ຫຼີເນາະ. ໂອ້ ໝາກໍນອນເຝົ້ານະທຸກຄົນ ຫຼັງຈາກມັນກິນເຂົ້າອີ່ມແລ້ວນະ ຄືໝາກໍດຶກປັ່ນເຂົ້າເຂົາໄດ້ສະບາຍ. ໂອ້ ປາດເຕີ ຫາບມາຄາວດຽວຫວ່າງເດີນີ້ ສາວແພ້ມເຮັດໄດ້ໜ້າໜ້ອຍໜຶ່ງແລ້ວໄດ໋ທຸກຄົນ ໄວໄດ໋ສາວແພ້ມດຳນີ້. ສາວແພັດນີ້ສາຍຢືນນະ ຢືນແນມເບິ່ງພຸ້ນເບິ່ງພີ້ນະ. ໜ້າລາວນີ້ດຳຫ່າງທຸກຄົນ ເນື່ອງຈາກວ່າມັນງາມນະ. ດຳຖີ່ກະໄດ້ກິນຢູ່ ວ່າລະສາຍາສາວແພ້ມເນາະ ຖີ່ໄດ້ກ້າງ ຫ່າງໄດ້ເຂົ້າ. ໄດ້ທຸກຄົນເອີຍ ກະຊິແລ້ວຢູ່ບໍ່ສາວແພ້ມ? ແລ້ວ ແລ້ວມື້ນີ້ນະ. ໂອ້ ຖືວ່າເກັ່ງຢູ່ ແບບຕອບແບບເມື່ອຍໆນະທຸກຄົນ. ນີ້ແຫຼະ ຊີວິດຊາວນາ ຫຼັງສູ່ຟ້າ ໜ້າສູ່ແດດ ໜ້າສູ່ຝົນ ຟ້າຝົນຍົນລະທາໂຍນລົງມາແລ້ວກໍໄດ້ດຳພີ່ນ້ອງ. ວ່າແລ້ວນະ ກໍຢູ່ຈຸກັນຜູ້ໃດນີ້ນະ ງາມໄດ໋ ເຂົ້ານາ ເຂົ້າສາວແພ້ມນີ້ພີ່ນ້ອງເອີຍ. ນາກໍບໍ່ໄດ້ກວ້າງປານເລີ ກໍເລີຍຈ້າງກະທຶນຮ້ອນ ວ່າເຖິງທຶນຮ້ອນມັນບໍ່ຫຼາຍ ຈຳເປັນໄດ້ດຳມານະພີ່ນ້ອງນະ. ມັດກະມັດ 5000 ແລ້ວ ກາກະຄັນຈ້າງເຂົາເຈົ້າກະ ຄັນວັນກະ 200,000 200,000 ປາຍພຸ້ນໄດ໋ທຸກຄົນເດີ. ບໍ່ສົມກັບວ່າຊົນນະບົດທີ່ລຳບາກທຸກຍາກໃດ໋ແຖວນີ້ນະ. ສະບາຍ ສະບາຍ ຊີວິດຊາວໄຮ່ຊາວນາກະສະບາຍໄປອີກແບບໜຶ່ງພີ່ນ້ອງເນາະ. ນີ້ແຫຼະບັນຍາກາດພີ່ນ້ອງເອີຍ ມີຊ່ຳນີ້ແລ້ວນະ. ຕັດພາບມາທີ່ການດຳນາ ການປັກດຳເຂົ້ານາປີຂອງສາວແພັດ ສາວແພ້ມທຸກຄົນ. ສາວແພ້ມນະ ລາວຂຶ້ນໄປຫາໜໍ່ໄມ້ເລີຍນະ ເພື່ອມາກິນຕອນທ່ຽງ ຫຼືວ່າຂົ້ວໄກ່ບໍ່ ໄດ້ຍິນສາວແພັດວ່າ. ໂອ້ ເປັນໄດສາວແພັດ ຊອດໜ້າໄວ້ເນາະ. ຈົ່ງໄວ້ໃຜຊະ ອັນຍຳມະຍອມມະແຍມອັນນີ້ນະ. ຮະ ຈົ່ງໄວ້ດຳບັດທ້າຍ ອາລົມດີເສີຍ ເມື່ອຍດຳນາກັນເນາະ. ນີ້ແຫຼະພີ່ນ້ອງ ບັນຍາກາດໜ້າສາວໆເນາະ. ອັນນີ້ກໍຄືຕາກ້າເຂົ້ານີ້ງາມຂະໜາດ ອັນເຂົ້າງັນນີ້ເລີເດີທຸກຄົນ ຜູ້ເລີຈະໄດ້. ອັນນີ້ເປັນເຂົ້າກາງໄດ໋ ທີ່ຊຸມລາວດຳຢູ່ນີ້. ໂອ້ ທາງນັ້ນກໍສອງເຖົ້າ ສອງຜົວເມຍທຸກຄົນ ຜູ້ຜົວນະແກ່ເຊີເລີຍໄດ໋ນະ ໄກໆນະທຸກຄົນ ຜູ້ເຮົາແນມເຫັນພຸ້ນເນາະ. ໂອ້ ແກ່ເຊີເລີຍ ລະບໍ່ເຄີຍນຸ່ງເຊີເລີຍນະ ບໍ່ວ່າຊິຝົນຕົກ ແດດເອາະ. ຄວາມທົນທານຂອງຊາວໄຮ່ຊາວນາ ນອກຈາກຍາມໜາວລາວຈັ່ງໄດ້ນຸ່ງນະ. ຖືວ່າເຊີນີ້ບໍ່ເປິງ ມີແຕ່ຊົງເດີພີ່ນ້ອງ. ຊົງນີ້ເປິງແລະ ຊົງຂາສັ້ນນີ້ຈະນຸ່ງຕະຫຼອດເລີຍນະ. ໂອ້ ລາວກໍບຸກບືນ ອັນນັ້ນກໍໄດ້ ລູກເຕົ້າກໍໄປເຮັດງານ ພາກມາກໍບໍ່ພໍກິນພໍໃຊ້ແລ້ວພີ່ນ້ອງເອີຍ. ແພ້ ຍັງສາວແພັດສອງຄົນບາດນີ້ພີ່ນ້ອງ ລຸຍຕໍ່ໄປອີກນະ. ຈັ່ງໃດກໍແລ້ວໄດ໋ນີ້ ສາວແພັດນີ້ໄວ ເພາະວ່າເຂົາເຈົ້າດຳຫ້າງທຸກຄົນນີ້ນະ. ຂ້າແຫ້ນນີ້ລາວດຳນີ້ ໜ້າລາວນີ້ງາມເດ້ທຸກຄົນ ເພາະວ່າລະດູແລ້ງນີ້ໂງ່ມັນຈະມານອນເຕັມຢູ່ໄດ໋. ນອນແຄມຖຽງລາວນີ້ນະ ນີ້ໆ ມັນມີກໍໄຜ່ບານຖຽງອີ່ຫຍັງມັນບັງນະແຖວນີ້ ເຮັດໃຫ້ໂງ່ມັນນອນເຕັມຢູ່ນີ້ ມັນຂີ້ຢາຍຢູ່ແຖວນີ້ ເຮັດໃຫ້ມັນງາມທຸກຄົນ. ແລ້ວກະແມ່ເຖົ້າເພິ່ນເຊີຜຸຍນະ ແມ່ເຖົ້າສາວແພັດນີ້ເນາະ. ໄດ້ພີ່ນ້ອງ ຫຼັງຈາກແລ້ວນີ້ສາວແພັດວ່າຊິໄປຫາແມງດາໄດ໋ມື້ນີ້ກະ ແມງດາມີໄດ໋ແຖວໜ້ານີ້ພີ່ນ້ອງ ແຖວໜ້າຍອດນີ້ ແມ່ວ່າຊິໄປຊໍລູໂຮວ່າຊັ້ນ. ບໍ່ໄດ້ ບໍ່ຂຶ້ນເອົາແຍງ ຊິໄດ້ຂຶ້ນເອົາແຍງ. ເອົາມາດຳໄປຊັ້ນນີ້ຊິແລ້ວແຫຼະ. ໂອ້ຍ ຫຼານກໍຊິໄຫ້ນຳກັນຂຶ້ນກະ ແນວນັ້ນ ຫຼານຕິດ ຫຼານຕິດຍາຍມີພີ່ນ້ອງ. ມີສົມຊື່ ມີໝົດທຸກຢ່າງ ນອກຈາກເງິນມີໜ້ອຍ. ນະ ພີ່ນ້ອງ ສອງເຖົ້າເຮັດວຽກນະ ແຕ່ເຊົ້ານີ້ ຕັ້ງແຕ່ແຖວມານະ ກາຍມາແຕ່ລາວລົງແຕ່ 4 ໂມງ 5 ໂມງພຸ້ນ. ໂອ້ ເທີແກ່ເຊີໃນນີ້ປະຈຳເລີຍໄດ໋ລາວນະ ແຕ່ລະປີນະ ຕະຫຼອດ. ນຸ່ງແຕ່ຍາມໜາວ ຄັນຝົນຕົກແລ້ວນຸ່ງໄດ໋. ເອີ ຝົນຕົກແລ້ວໜາວເນາະ. ເອີ ໜາວ ຄັນຝົນບໍ່ຕົກແລ້ວບໍ່ນຸ່ງ. ມັນຊິນເຄີຍແລ້ວກໍທຳມະດາເນາະ. ຮ້ອນເທົ່າໃດສູ້ໄດ້ໝົດ ບໍ່ຢ້ານ. ໂອ້ ອັນນີ້ແຫຼະພີ່ນ້ອງຊາວນາ ລຸ ກໍເປັນຫຍັງ ເຂົາເອີ້ນວ່າເປັນກະດູກສັນຫຼັງຂອງຄອບຄົວເນາະ. ລາວນີ້ເກັ່ງຂະໜາດ ສູ້ຊົນ ທັງໄຖ ທັງຄາດ ທັງດຳ ທັງຫຼົກກາ ສາລະພັດ ດູດນ້ຳພ້ອມ ແບະໂປ້ມແບະຫຍັງລາວໝົດເລີຍ. ໂອ້ ຫາບກາມາໃຫ້ຍາຍດຳອີກນະ ຊ່ຳຕະກ້າເລີຍ ຊິແລ້ວເລີຍນີ້ລາວນີ້. ດຳແຕ່ເຊົ້ານີ້ ດຳບໍ່ ມາເບິ່ງຄັກໆກໍບໍ່ໄດ້ຖີ່ປານໃດເນາະ. ຊຸມເຈົ້າດຳກໍບໍ່ໄດ້ຖີ່ປານໃດ ຫຼຸດໆກໍບໍ່ໄດ້ຫຼາຍ. ຖີ່ແຕ່ໄຮ່ ຫ່າງແຕ່ໄຮ່ນີ້ໄດ໋. ເອີ ມັນຖີ່ໄດ້ສູງເລີຍ. ເພື່ອຊິແລ້ວແລ້ວເດ້ ຍັງອີກປະມານມັດປາຍ ກໍໄດ້ຂຶ້ນແລ້ວບາດນີ້. ພັກຜ່ອນລະຕີລະກາ ສັນນົບໆ 3 ບາດ ນອນຄາກໄກ່ຫ່າງ ມາແລ້ວເລີຍ. ລຸກນອນ ລຸກນອນ. ເອີ ນີ້ແຕ່ໄປຫາຊື້ຊີ້ນມາກິນມາ. ເອີ ເຮັດວຽກເລີຍ ເມື່ອຍເດ້ເນາະ. ກິນແລ້ວນອນໄດ້ ບໍ່ກິນໄດ້ ກິນເຮັດວຽກໄດ້ ລຸກໂຕນະ ບໍ່ໄດ້ເຫື່ອໄດ້ແຮງ. ໂອ້ຍ ກິນແລ້ວ ເພໄປຫາໄຂ່ແມງດານີ້ຈັກໜ້ອຍນີ້. ມາແຕ່ງອີພໍ່ໄດ້ນີ້ພີ່ນ້ອງ ອີພໍ່ເຖົ້າໃຫຍ່ເນາະ. ອີພໍ່ສາວແພັດລາວປຸນີ້ທຸກຄົນ. ໂອ້ ຕົກລົງແລ້ວ ບາງເຄີກະ ໃກ້ເລີ່ມຊິເປັນດອກແລ້ວນະທຸກຄົນນີ້. ລາວປຸທົ່ວດິນຊີ້ນີ້ ຄັນໜອງສາ ອີພໍ່ລາວເຮັດເອງເລີຍທຸກຄົນນີ້. ລາວບຸກເອງເລີຍທຸກຄົນ. ມາເບິ່ງລາວສອນລູໂຮລູເຂດນະ. ເອົາເມືອໝົກ ເອົາເມືອອ່ອມ ເມືອແກງ. ແມ່ລາວມັກຫຼາຍທຸກຄົນ ແມ່ນເຂົ້າຊອກເຂົ້າສານເນາະ. ໄດ້ ແຕ່ປານີ້ປ່ອຍໃຊ່ແລ້ວບໍ່ ສາວແພັດ? ໜອງສະທີ່ນາລາວນະທຸກຄົນນະ. ຫາຢູ່ຫາກິນແບບທຳມະຊາດ ຢູ່ບ້ານນອກຄອກນານະ. ບາງເທື່ອໄດ້ແມງດາພຸ້ນເດ້ທຸກຄົນ. ມີແມງດາໄດ໋ ພໍໄດ້ກິນໄດ໋ແມງດາ. ມື້ກ່ອນເຮົາກໍປົ່ນກິນນະ ປົ່ນແມງດາເນາະ. ອັນນີ້ກໍປົ່ນອີກທຸກຄົນນະ. ໂອ້ ປາຄືຊິໃຫຍ່ໄວ. ປ່ອຍຈັກຖົງ ສາວແພັດນີ້ ປານະ? ຮອດ 10 ປາຍຖົງພຸ້ນນະ. ເອີ 11 ຖົງ ຖົງນ້ອຍໆນັ້ນນະ. ຮອດບໍ່ 10 ໂຕ ໄດ້ບໍ່? ຈອນລູເຄລູໂຮທຸກຄົນ. ນີ້ແຫຼະ ຮອດແຕ່ນີ້ແລ້ວນະ ສາວແພັມ ສາວແພັດນີ້ທຸກຄົນ. ປາກະຖືກບໍ່? ຖືກປາແລ້ວປ່ອຍລົງ. ໂອ້ ແມງເກັດເຕົ້າເນາະທຸກຄົນ. ແມງຂີ້ນົກຂີ້ນາ. ແຊບເທົ່າໃດອໍນັ້ນ. ແມງຫູເງາະ. ໂອ້ ນັ້ນບໍ່? ເຈົ້າມັກໂຕນີ້ເນາະ ເຈົ້ານະມັກແມງຫູເງາະນີ້. ໂອ້ ສຸດຍອດເລີຍພີ່ນ້ອງ ລາວວ່າແຊບເທົ່າໃດວ່າເອາະນະ. ຊິໄດ້ກິນນຳອີ່ແມ່ນີ້ ອີ່ເບ້ເຖົ້ານະພີ່ນ້ອງ. ເອີ ແລ້ວແຫຼະ ດຳນານະ ແລ້ວແລ້ວ ຮຽບຮ້ອຍ. ນີ້ລະບັນຍາກາດພີ່ນ້ອງ ລະຊອນແຍງເນາະ. ຜູ້ ທາງນັ້ນກໍຊິຊ້ຳຕະກ້າແລ້ວນະທຸກຄົນເນາະ ຜູ້ ຊ້ຳຕະກ້າແລ້ວທາງນັ້ນກໍ. ຍາມຄ່ຳໆ ສອງສາວນີ້ກໍຈະໄດ້ຍ່າງເມືອໄດ໋ທຸກຄົນ. ສາວແພມ ສາວແພດ ສາວຜູ້ໄທ ເມືອງອາດສະພອນເນາະ. ໄດ້ ຈົນມືດແລ້ວທຸກຄົນ. ມືດຈົນຄ່ຳແລ້ວ ຍ່າງເມືອ. ໄດ້ເມື່ອຍບໍ່? ດຳໄຮ່ດຳນາຊິແລ້ວແຫຼະ ສາວແພດ. ຍັງ ຍັງຢູ່. ເຈາະ ພາກັນເອົາຫຍັງບັດນີ້? ໄຂ່ແມງດາ. ໂອ້ ເຫັນໄຂ່ແມງດາ. ສາວແພມຖະໜັດໜັກເລື່ອງນີ້ເນາະ. ໂອ້ ໜ້າເຈົ້ານີ້ບໍ່ອຶດເນາະ ໄຂ່ແມງດາເນາະ. ເຮັດໜ້າເຈົ້າລະວ່າແພດນີ້. ແມ່ນ. ໂອ້ ສາວແພມກຳລັງລົງໄປເອົາ ໃຊ່ເບິ່ງກັນທຸກຄົນ ຊິໄດ້ບໍ່ເນາະ. ບັນຍາກາດຍາມແລງໆ ຕາເວັນກຳລັງຕົກດິນນະພີ່ນ້ອງ ຄ່ອຍຄ່ຳແລງ. ປັບ ຮຽບຮ້ອຍ. ໂອ້ ເບິ່ງມັນຄົບໄດ້ລະເອີຍ. ເອົາບໍ່ໄຂ່ມັນ? ແລ້ວແຕ່ ແລ້ວແຕ່ຊຸມເຈົ້າເດີ. ນັ້ນລະ ຫັ້ນນັ້ນ ຫັ້ນນີ້. ໂອ້ ເຫັນອີກແລ້ວ. ເອົາເດ້ ຫຍັບມາ ຫຍັບມາກ່ອນ. ເບິ່ງ ໄດ້ແລ້ວມື້ນີ້ກະ ໝານໆ. ເອີ ນະພີ່ນ້ອງ ບັກງາມໆ ທຸກຄົນ. ແມງດານະ ແມງດາ. ໂອ້ ສີນ້ຳມັນໄປແລ້ວ. ບໍ່ພັນໄປດອກ. ໂອ້ ຫຼາຍເດ້ນີ້ ງົມໄດ້ເນາະ. ບໍ່ໄດ້ຊະບໍ່ ສາວແພມ? ຄັ້ງທີສອງທຸກຄົນ ມັນມີໄຂ່ ມັນມາໄຂ່ຫຼາຍເດ້ພີ່ນ້ອງເອີຍ. ເຮີນັ້ນກໍຊິຫຼາຍນີ້. ນີ້ໝານເດ້ ສາວແພມນີ້ໝານເດ້. ມື້ອື່ນໄດ້ບໍ່ ສາວແພມ? ໄດ້. ເອົາພື້ນນຳເລີຍ ເຮັດໃຫ້ມັນໄປເນາະ. ແນວບັນຍາກາດຍາມແລງພີ່ນ້ອງເອີຍ ກະຊິໄດ້ປິດຄລິບພຽງເທົ່ານີ້ນະ. ໝົດມື້ມື້ນີ້ຖ່າຍທຳ ຖ່າຍທອດວິຖີຊີວິດສາວຜູ້ໄທເມືອງອາດສະພອນ ສອງພີ່ນ້ອງສາວໂສດ. ເອົານະແມ່ ຍັງບໍ່ທັນໄດ້ຄອບໄດ້ຄົວຈັກເຫິງປານໃດ ຊິມີຜູ້ຊ່າງຜູ້ສາທຸກຄົນເອີຍ. ເປັນວິຖີຊີວິດສາວຜູ້ໄທພີ່ນ້ອງເຂດນີ້ເນາະ. ນີ້ ຂ້າງເບື້ອງຂວານີ້ຈະເປັນນາສາວແພມ ສາວແພດ, ຂ້າງເບື້ອງຊ້າຍຈະເປັນນາເຂົາເຈົ້າ. ນາເຂົາເຈົ້າຈະດຳຖີ່ກວ່າ ຂຽວຄຸ້ມຢູ່ພີ່ນ້ອງ. ນາລາວຈະດຳຫ່າງເດ້ ສາວແພມ ສາວແພດນີ້ເຂົາເຄີຍແບບນີ້ພີ່ນ້ອງ ແຕ່ລະປີເນາະ. ຈົນຄ່ຳຈົນມືດນະ ມາກິນແກງໜໍ່ໄມ້ຕອນທ່ຽງກັນທຸກຄົນເອີຍ. ນີ້ແຫຼະ ສາວແພມນີ້ລະໄປຫາເຕັມກະຕ່າເລີຍທຸກຄົນ. ນະ ບັນຍາກາດຍາມແລງໆ ຍ່າງປະມານກິໂລໜຶ່ງນະ ຍ່າງຂ້າມທົ່ງນາ ໄປຂີ່ລົດຈັກຢູ່ພາກນັ້ນ ເພາະວ່າລົດຈັກບໍ່ຮອດ ເລີ່ມລະດູຝົນແບບນີ້ນະ. ເຂົາເຈົ້າຈະດຳແຕ່ຫົວປີເຂດນີ້ ຝົນຕົກດີທຸກຄົນ. ຜູ້ ເປັນໂງນຢູ່ ຕັ້ງສະກໍຢູ່ ມື້ແລງຕົກອີກແລ້ວທຸກຄົນ. ຕົກດີຂະໜາດຝົນແຖວນີ້ນະ. ຝົນຕົກດຸຕົກດີຂະໜາດໃດ ທາງເມືອງອາດສະພອນນີ້.